ຈັ່ງໃດພວກລູກໄດ້ມາເຮັດເຮືອນ? ໂອ້ຍ ໄດ້ເຮັດເຮືອນເຮັດຊານແລ້ວຄັກແນ່. ຮູ້ສຶກດີໃຈບໍ່? ເອີ ດີໃຈ ດີໃຈ. ດີໃຈເນາະ. ຄິດຢູ່ບໍ່ວ່າຊິໄດ້ສ່ຳນີ້? ໂອ້ ບໍ່ຄິດເລີຍວ່າ ຄິດ. ຄັນຍ້າຍໄປຫາເອງນີ້ ຈັກປີ ຫຼືວ່າຈັກເດືອນ ຫຼືວ່າຈັກມື້ໄດ້? ຂ້ອຍບໍ່ກະ ຂ້ອຍບໍ່ກະ ຂ້ອຍຫາເອງ ຂ້ອຍກໍບໍ່ກະ ຂ້ອຍບໍ່ກະຊິໄດ້. ບໍ່ກະວ່າຊິໄດ້ເລີຍ? ບໍ່ໄດ້ເລີຍ ຈະຕ້ອງສະຫວັນຍອ ຈະຕ້ອງຕາຍລູກຫວາ. ໂອ້ ປານນັ້ນພຸ້ນບໍ? ໂອ້ຍ ກໍບໍ່ໄດ້. ພີ່ນ້ອງເອີຍ ເປີດພາບມາບາດນີ້ ໂອ້ ເຮືອນສອງຕາຍາຍ ຫຼືວ່າອີກລູກຄົນໜຶ່ງຊິວ່າສອງຕາຍາຍ ພີ່ນ້ອງເອີຍ. ສອງຕາຍາຍ. ແຕ່ວ່າເວົ້າສອງຕາຍາຍມັນຊິງ່າຍແດ່ພີ່ນ້ອງ. ນີ້ເບິ່ງ ໂອ້ ເຮືອນ ເປັນຮູບຮ່າງເຮືອນແລ້ວບາດນີ້ພີ່ນ້ອງເອີຍ. ເອົາຊາຍມາແອ້ມ ມື້ນີ້ຊື້ແລ້ວກໍແອ້ມເລີຍ ບໍ່ໃຫ້ຊັກຊ້າເສຍເວລາດອກພີ່ນ້ອງເອີຍ. ຊື້ປຶບແອ້ມປຶບໂລດ ແບບວ່າລວດເລັວທັນໃຈພີ່ນ້ອງ. ບ່ອນນີ້ນີ້ຊິເປັນປະຕູເດີພີ່ນ້ອງເດີ ບໍ່ແມ່ນວ່າຊິໄດ້ຈົ່ງແບບວ່າເປັນປ່ອງເປັນຫຍັງເດ້ພີ່ນ້ອງ. ມັນຊິເປັນປະຕູ ເປັນປະຕູນີ້ເປັນປະຕູປາງເຮືອນຄົວ ແລ້ວກະໂຕນີ້ເປັນປະຕູທາງເຂົ້າພີ່ນ້ອງເອີຍ. ຢູ່ໝ່ອງດຽວເລີຍ ໃກ້ກັນເລີຍ. ພີ່ນ້ອງເອີຍ ມານານທາງນີ້ເດີພີ່ນ້ອງເອີຍ. ນີ້ທີມງານເຮົາກະຍັງບໍ່ທັນໄດ້ເມືອພີ່ນ້ອງ ສາມຄົນ. ເອີ ສະບາຍດີເດີ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ ນ້ອງກັບນ້ອງບຸດສະບາ ຕັ້ງຊ່ອງໃໝ່ເດີພີ່ນ້ອງເອີຍ. ກະຄ່ຳມືດຈືດຕາແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ໄຄແດ່ ບໍ່ຄ່ຳປານໃດ. ມື້ວານນີ້ຈົນແບບໄຕ້ໂຄມໄຕ້ນັ້ນຢູ່ເດ້. ມື້ນີ້ ມື້ວານນີ້ມືດແຮງອີ່ຫຼີເນາະ ມື້ວານນີ້. ໂດຍ. ຈົນນ້ອງບຸດສະບາເມື່ອຍພຸ້ນແຫຼະ ມື້ວານນີ້. ເອີ ກະຊິສະຫຼຸບພີ່ນ້ອງເອີຍ ແລ້ວ ຫຼືວ່າສະຫຼຸບແລ້ວແອ້ມນະ. ຫາກວ່າສະຫຼຸບ ຖືວ່າຍັງວ່າສະຫຼຸບໄດ້ເກີນບໍ່? ສະຫຼຸບ ຖືວ່າໂຈະງານ ໂຈະງານ. ແມ່ນ. ພຽງງົບ ບໍ່ພໍ. ສະຫຼຸບພຽງງົບພີ່ນ້ອງ. ສະຫຼຸບພຽງງົບ. ເອີ ສະຫຼຸບພຽງງົບໄດ້ສ່ຳນີ້ ແຕ່ວ່າອັນນັ້ນນະ ໂຕແອ້ມນີ້ມີຮຽບຮ້ອຍເບິດແລ້ວ ແຜ່ນລຽບກໍມີແລ້ວ ແຕ່ຂາດຄືໄມ້ເສັ້ນ ແລ້ວກະໄມ້ແປ້ນ ສັງກະສີເນາະ. ສັງກະສີນີ້ກະ ຢາກສະເລ່ຍນີ້ເກືອບ 20 ພຸ້ນເດ້ພີ່ນ້ອງເອີຍ. ມາທາງເຮືອນຄົວອັນນີ້ເດ້ ໂອ້ ເພາະວ່າ ແມ່ນ ມັນມີເຮືອນຄົວ ແມ່ນ ຖ້ານອກເປິງນີ້ກະ 12. 12 ບໍ? ຊິເອົາໃຫ້ມັນຈຸກັນເລີຍບໍ? ແມ່ນ ມັນຈຸກັບໂຕນີ້ເດ້ ກັບໝໍ້ເທິງນີ້ນະ 12 ພຸ້ນເດ້. ມານີ້ອີກ 10 22 ລໍເບິ່ງພີ່ນ້ອງ ຖ້າບໍ່ໄດ້ກະ ແຕ່ວ່າຂາດພຽງນີ້ແຫຼະ ຂາດສັງກະສີນີ້ແຫຼະພີ່ນ້ອງເອີຍ. ຫຼັກແຮງຄືສັງກະສີ ສັງກະສີ ໄມ້ເສັ້ນ. ໂດຍ ຄັນວ່າລວມໆໝົດຖືວ່າ 20 ປາຍແຜ່ນນີ້ ກໍຄືຕົກເປັນເງິນບາດກໍປະມານຢູ່ 1000 ກວ່ານັ້ນແຫຼະ. ເພາະວ່າຕຳອິດກະ ໂຕນີ້ແມ່ນ 500 ບາດແລ້ວເນາະ ສັງກະສີ ແຕ່ວ່າມານີ້ອີກເດ້ 500 ອີກ ຄືເປັນ 1000. 1000 ໄມ້ເສັ້ນ ໄມ້ເສັ້ນນີ້ກະຍັງບໍ່ທັນໄດ້ໄລ່ພີ່ນ້ອງເອີຍ ໄມ້ເສັ້ນ ແຕ່ວ່າໄລ່ໆຄ່າວໆໄປກ່ອນ ກໍຄືມັນອາດຊິຫຼາຍເດ້ພີ່ນ້ອງເອີຍ ໄມ້ເສັ້ນນີ້ ເພາະວ່າເຮົາຊິເກາະອອກມາ. ບໍ່ ຄືແບບໂຕຢູ່ເທິງ ຢູ່ເທິງນີ້ ເອົາໃຫ້ມັນຊື່ກັບໂຕນີ້ບໍ່? ກັບໂຕອັນເກົ່ານີ້ບໍ່? ສັງກະສີນີ້ບໍ່? ບໍ່ແມ່ນ ອັນນັ້ນໄມ້ເສັ້ນ ໄມ້ໂຕເຮົາຊິເກາະລົງມາ ໂຕຢູ່ເທິງຫັ້ນນະ. ເກາະລົງມານີ້ບໍ່? ແມ່ນ. ໄມ້ເສັ້ນນີ້ຕ້ອງໃສ່ຄືກັນຫັ້ນແຫຼະ. ໃສ່ຄືກັນເນາະ. ແມ່ນ ໄມ້ເສັ້ນເທິງນີ້ຄືກັນ ຫຼາຍຢູ່. ໃສ່ລະຫວ່າງອັນນີ້ເດ້. ໝ່ອງນີ້ເນາະ. ແມ່ນ. ລະຫວ່າງກົກເສົາ. ນີ້ໜຶ່ງ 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 ບ່ອນສຸດຕ້ອງໄດ້ໃສ່ ມັນມີສາມເສັ້ນ. ຄັນມັນໄດ້ຈັກແມັດວະເຮືອນນີ້ 4 ແມັດ 4 ແມັດປາຍ 4 ແມັດ 5 ແມັດ ມັນຕ້ອງໄດ້ຕໍ່ເນາະ. ຕໍ່ແລ້ວ ສາມເສັ້ນ. ກໍຄືໂຕໂອນລົງມານີ້ ນີ້ແມ່ນສາມເສັ້ນແມ່ນບໍ່? ໂອນລົງມານີ້ສາມ ແລ້ວກໍໄປພຸ້ນອີກ ສາມ ສາມ ສາມບໍ່? ຢູ່ເທິງຄືບໍ່ໄດ້ສາມ? ຫຶ? ໂອ້ຍ ເດ້ ໜຶ່ງ ສອງ ສາມ ເຮົາຊິການບໍ່ໄດ້ ການຍາມເທິງ ຕອກໄມ້ໃສ່ຢູ່ເທິງອີກບໍ່? ແມ່ນ. ຮະ ໜຶ່ງ ເດ້ ສອງ ໜຶ່ງ ກໍສາມ ສອງ ສາມນະ ສາມ. ແຕ່ວ່າສ່ຳກັນກັບສ້າງບ້ານໃໝ່ເລີຍ. ແມ່ນ ສ່ຳກັນເລີຍ. ລົງ ຍັງດີແຕ່ວ່າເພິ່ນມີເສົາເນາະ. ໂດຍ. ສ່ຳວ່າເຮືອນໃໝ່ເລີຍນະ ຄັນໄດ້ເກາະອອກນີ້ ສ່ຳວ່າເຮືອນໃໝ່ເລີຍ ສ່ຳວ່າເຮັດໃໝ່ເລີຍ. ສ່ວນແບບວ່າເຮັດໃໝ່ເລີຍຊະ ເຮືອນໃໝ່ເລີຍພີ່ນ້ອງ. ເຮືອນໃໝ່ ແຕ່ຍັງເປັນເສົາເກົ່າ ຊົງເກົ່າ. ໂດຍ. ແຕ່ທຸກຢ່າງນີ້ໃໝ່ໝົດ ເພາະວ່າເຮືອນຍາຍເພິ່ນກະ ແຕ່ທີແລກກະບໍ່ໄດ້ມີໄມ້ເສັ້ນເນາະ. ແມ່ນ ບໍ່ມີໄມ້ເສັ້ນຫຍັງເລີຍຈັກໂຕເລີຍນະ ມີແຕ່ໄມ້ເສັ້ນຢູ່ລຸ່ມ ໄມ້ເສັ້ນຄືນີ້ກະຊື້ມາເນາະ. ແຕ່ວ່າເຮືອນໃຫຍ່ນີ້ຂາດໄມ້ເສັ້ນມີແຕ່ສາມໂຕ. ສອງຕິບໍ? ນີ້ເດ້ປະຕູ. ອໍ ນີ້ນະ. ເບື້ອງນັ້ນສອງ. ເບື້ອງນີ້ອີກໜຶ່ງ ນີ້ອີກໜຶ່ງແມ່ນບໍ່? ເບື້ອງນັ້ນບ່ອນເສົາຫັ້ນນະ ເສົາເດ້ ເສົາຫັ້ນ ແລ້ວກໍທາງເສົາ ມັນຕ້ອງໄດ້ໃສ່ສອງເສັ້ນຢູ່ ສອງເສັ້ນ ຕັດເຄິ່ງ ຕັດເຄິ່ງ ສອງເສັ້ນ. ສາມເສັ້ນບໍ່ວ່າ ສາມເສັ້ນກໍຫົກເດ້ ຕັດເຄິ່ງ. ແຕ່ວ່າໃນເສັ້ນໜຶ່ງເຮົາຕັດໄດ້ສອງເສັ້ນນະ. ແມ່ນ. ແຕ່ວ່າມັນຕ້ອງໄດ້ຖືກຢູ່ປາກຂອງນັ້ນຫັ້ນ. ໜຶ່ງ ສອງ ສອງເສັ້ນເນາະ. ສອງເສັ້ນພໍດີ ສອງເສັ້ນ ສອງເສັ້ນພໍດີ ຂ້າງຂາ ສອງເສັ້ນພໍດີ. ສອງ ນີ້ກະສອງ ອັນໜຶ່ງຢູ່ນີ້ ຕັດເຄິ່ງໜຶ່ງ. ນີ້ອັນໜຶ່ງ ກໍເປັນສາມເສັ້ນ ສະເພາະເຮືອນໃຫຍ່ຍັງຂາດໄມ້ເສັ້ນຢູ່ສາມເສັ້ນ. ແມ່ນ ສາມເສັ້ນ ສາມເສັ້ນ ເຮືອນໃຫຍ່. ແມ່ນ ເຮືອນຄົວ ເຮືອນຄົວກໍມາໄລ່ໃສ່ວ່າ ເຮົາກໍເອົາອອກມາກໍປະມານສອງເສັ້ນ. ເຮົາກໍເອົາສ່ຳໂຕນີ້ເລີຍແຫຼະເນາະ. ເພາະວ່າເສັ້ນໜຶ່ງເຮົາຊິຕໍ່ ເຮົາຕັດໄດ້ນີ້ ໜຶ່ງອັນ ສອງອັນ ສອງອັນ ສາມອັນ ເພາະວ່າເຂົາຄວນໄດ້ສາມອັນໄດ້ບໍ່ຊະ ແຕ່ເຮົາຊິໄດ້ມາຕໍ່ໃໝ່ໄດ້ທາງເບິ່ງ. ແມ່ນ ຕໍ່ໃໝ່ ເຮົາໃສ່ສາມອັນກໍໄດ້. ພໍດີມັນກໍຊິຖືກຢູ່ລະຫວ່າງນີ້ ນີ້ສາມເສັ້ນເນາະ. ສາມ ສາມເສັ້ນເນາະ ພໍດີເປັນຫົກເສັ້ນແຫຼະ. ຫົກ ລວມເອົາ ຫົກ ຖືວ່າຫົກເສັ້ນ. ເສົາ ໜຶ່ງ ຊິເອົາເສົາ ເສົາໄມ້ເສັ້ນ ໄມ້ເສັ້ນບໍ່ ຫຼືວ່າເອົາເສົານີ້ບໍ່ ຫຼືວ່າເອົາເສົາເກົ່າເພິ່ນນີ້ບໍ່ ເພາະວ່າຢ້ານວ່າບໍ່ມີງົບຫັ້ນນະ. ໂດຍ. ເນາະ ຖ້າມີງົບຊື້ເສົາກໍຍັງດີເນາະ. ໂດຍ ບໍ່ໄດ້ເສົາກໍໄດ້ ອັນອີຫຍັງ ໄມ້ ໄມ້ເສັ້ນເຮັດເສົາກໍໄດ້ ເຮັດເສົາ ໄມ້ເສັ້ນໃຫຍ່ໆ ໄມ້ເສັ້ນໂຕໃຫຍ່ໆ ໃຫຍ່ກວ່າໄມ້ 4 ແມັດ 4 ແປດຫັ້ນນະ. ໄມ້ໜ້າ 10 ນະ ໄມ້ໜ້າ 10 10 ຄູນ 6. ຖ້າເກີດນີ້ມັນເປັນໄມ້ 4 ແປດ ມັນກໍຊິນ້ອຍໂພດອີກເສົາ. ໄມ້ໂຕນີ້ ໂອ້ ພໍດີ. ດຽວຊິລອງຄິດໄລ່ເບິ່ງອີກທີພີ່ນ້ອງ. ຈັກມັນຊິຈັບອັນນັ້ນສັງກະສີ ຖ້າຊິໄລ່ນີ້ກໍຄືມັນຊິບໍ່ອັນນັ້ນ ມັນບໍ່ຕົງ ມັນບໍ່ຕົງ ຍັງຊິໄລ່ລາຍລະອຽດ ຍັງໃຊ້ລາຍລະອຽດພີ່ນ້ອງເອີຍ. ໄມ້ແປ້ນນີ້ຂາດ 16 ແຜ່ນ ໄມ້ແປ້ນ 16 ແຜ່ນ ເພາະວ່າຊິປູນີ້ ແລ້ວກໍປູນີ້ ເບື້ອງນີ້ແປດ ເບື້ອງນີ້ແປດ. ໂດຍ ສ່ຳນັ້ນແຫຼະຂາດພີ່ນ້ອງເອີຍ ລາຍລະອຽດກໍຄື ສັງກະສີ. ມື້ອື່ນນີ້ບໍ່ມີຫຍັງແລ້ວ ມື້ອື່ນນີ້ ມີແຕ່ຊິມາອັບເດດທາງຕາແລະຍາຍ ຊິມ້ຽນເຄື່ອງຂອງ. ມີແຕ່ວ່າຕິດຕາມເບິ່ງເນາະ. ໂດຍ ຕິດຕາມເບິ່ງ ຖ້າມີງົບມື້ອື່ນແມ່ນໄດ້ເຮັດຕໍ່. ໂດຍ ໄດ້ເຮັດຕໍ່ ຖ້າມີງົບກໍແມ່ນໄດ້ໂຈະ. ໄດ້ໂຈະ ເຄື່ອນໄຫວຫຍັງກັບເພື່ອນນີ້ນະ ໄດ້ໂຈະໄວ້ກ່ອນ ວ່າຜູ້ໃຫຍ່ເພິ່ນຊິສົມທົບຕໍ່ບໍ່ ຫຼືວ່າແນວໃດ. ໂດຍ ຖ້າມີກະ ພຸ້ນ ຍັງທາງພຸ້ນເດ້ພີ່ນ້ອງ. ງາມເດ້ພີ່ນ້ອງ ບັດແອບໄປແອບມາ ງາມເສີຍ. ຄືແບບວ່າຫຍັງ ເຂົາເອີ້ນວ່າກະທ່ອມສານຝັນເດ້. ແມ່ນ ໃຕ້ຕົ້ນດອກສະເດົາຂົມ. ງາມເລີຍເນາະ. ຈະໄດ້ໄປເອົາກົກສະເດົາຫວານມາປູກ. ໂດຍ ໂດຍ ຄ່ຳ ແຕ່ນ້ອຍວ່າສາຍກໍຊິໄປສົ່ງນ້ອງເພິ່ນ. ໂດຍ ໂດຍ. ເດີນທາງປອດໄພເດີນ້ອງບຸດສະບາ. ໂດຍ ຂອບໃຈເດີ. ກັບກ່ອນເດີ ໂອເຄ. ເພາະວ່າຕາເວັນຄ່ຳແລ້ວ ຊິໄດ້ໃຫ້ທາງບ່າວຊາຍກັບນ້ອງບຸດເພິ່ນອັບເດດຕໍ່. ອັບເດດຈົນ ເພາະວ່າຈົນສຳເລັດພຸ້ນແຫຼະ. ພີ່ນ້ອງເອີຍ ໄປ ໄດ້ໄລ່ໄປແລ້ວພີ່ນ້ອງເອີຍ. ແຕ່ແປ້ນຄືວ່າຍັງຫຼາຍເຕີບເດ້ພີ່ນ້ອງເອີຍ. ຖ້າຊິເຮັດເຮືອນຄົວ ແລ້ວກໍນອກເປີງນີ້ ຄືຊິວ່າສ່ຳເຮັດເຮືອນໃໝ່ເລີຍ ຂາດແຕ່ສັງກະສີ. ສັງກະສີກໍສ່ຳເກາະໃໝ່ເລີຍເນາະ. ສັງກະສີກໍສ່ຳເກາະໃໝ່. ແມ່ນ ສັງກະສີກໍສ່ຳເກາະໃໝ່. 20 ປາຍແຜ່ນພຸ້ນໃດ໋. ນີ້ກໍສ່ຳໂຕນີ້ນີ້ແຫຼະ ໂຕນີ້ກໍ 20 ລວມໝົດກໍ 20 ປາຍເນາະ 24 ເຖິງລົບອີກຫັ້ນ. ຄັນຈະເອົາເຮືອນຄົວນີ້ກໍ ມັນກໍຕ້ອງໄດ້ລະດັບ ບໍ່ຮອດ 10 ກໍມີເດ້. ພີ່ນ້ອງເອີຍ ມີແຕ່ວ່າລໍເບິ່ງເຮືອນຄົວນີ້ ຫຼືຊິຄິດໄລ່ ພີ່ນ້ອງ ຖ້າມີງົບກໍຊິຄິດໄລ່ເລີຍ ວ່າໄດ້ຈັກແຜ່ນສັງກະສີ ເບິ່ງເຮືອນຄົວ. ເບິ່ງນ້ອງເປິງຫັ້ນໄລ່ຂາດແລ້ວເນາະ. ໂດຍ ນ້ອງເປິງແມ່ນໄລ່ຂາດແລ້ວ ພີ່ນ້ອງ 12 ແຜ່ນ. ກະຖ້າມີ ລໍຖ້າເບິ່ງ ຖ້າມີຜູ້ໃຫຍ່ສົມທົບ ພີ່ນ້ອງເອີຍ. ແຕ່ວ່າຕອນນີ້ທາງອ້າຍ ພີ່ນ້ອງ ຢູ່ສະຫະລັດ ເພິ່ນກະຍັງບໍ່ທັນຕິດຕໍ່ມາ ພີ່ນ້ອງເອີຍ ຍັງບໍ່ທັນຮູ້. ກະລໍຖ້າເບິ່ງວ່າເພິ່ນຊິສົມທົບບໍ່ ຖ້າບໍ່ມີກະ ໂຈະໄວ້ສ່ຳ ນີ້ ໂຈະໄວ້ກ່ອນ ພີ່ນ້ອງເອີຍ. ຖ້າມີເງິນສົມທົບຈາກຜູ້ໃຫຍ່ ຜູ້ໃຫຍ່ຢາກສົມທົບສ້າງບຸນໃຫ້ຕາກັບຍາຍ ພີ່ນ້ອງເອີຍ ກະສົມທົບມາທາງບ່າວຊາຍໄດ້ເດີ ພີ່ນ້ອງເດີ ເພື່ອໃຫ້ຕາກັບຍາຍໄດ້ຢູ່ ພີ່ນ້ອງເອີຍ ຫຼືວ່າໄດ້ຢູ່ ມີເຮືອນຄົວ ແລ້ວກໍມີນ້ອງເປິງ ກໍຖືວ່າສ່ຳໂອເຄແລ້ວ ພີ່ນ້ອງເອີຍ. ຕາກັບຍາຍເພິ່ນກໍບໍ່ໄດ້ຫວັງຫຼາຍ ພີ່ນ້ອງເອີຍເນາະ. ໂດຍ ນ້ອງເນາະ ກະສົມທົບມາ ພີ່ນ້ອງເອີຍ ເພື່ອສ້າງຝັນຫັ້ນແຫຼະ ໃຫ້ຕາກັບຍາຍ ເພາະວ່າຕາກັບຍາຍເພິ່ນກໍບໍ່ເຄີຍມີເຮືອນແນວນີ້ເລີຍເດ້ ພີ່ນ້ອງ. ທີ່ບ່າວຊາຍເຄີຍຖາມມາ ແມ່ນບໍ່ເຄີຍໄດ້ທີ່ວ່າແບບແຜ່ນລຽບສັກແຜ່ນໜຶ່ງກໍແມ່ນບໍ່ມີ. ໄມ້ແປ້ນງາມໆນີ້ຊິຊື້ກໍບໍ່ມີເດ້ ພີ່ນ້ອງ ເພື່ອຊິຊື້ໄມ້ແປ້ນ ຫຼືວ່າປູແປ້ນນີ້ກໍບໍ່ມີເລີຍ. ເຮືອນເພິ່ນທີ່ເຄີຍເຮັດມາຕັ້ງແຕ່ຕົ້ນໆມານີ້ ມັນແມ່ນບໍ່ມີເລີຍ ມີແຕ່ກະພາກ. ແມ່ນ ນີ້ໆ ມີແຕ່ອັນນີ້ນີ້ ພີ່ນ້ອງ ນີ້ແຫຼະ ນີ້ ນີ້ ພາກນີ້ແຫຼະ ເອີ້ນວ່າ ທີ່ວ່າເຮົາຜ່າໄມ້ຫັ້ນນະ ນີ້ ຜ່າໄມ້ແລ້ວເອົາມາປູເນາະນ້ອງເນາະ. ໂດຍ ຜ່າໄມ້ເອົາມາປູ ມັນບໍ່ມີເລີຍ ບໍ່ຄິດເລີຍນະວ່າຊິມີໄມ້ນີ້ ໄມ້ແບບນີ້ ຍາຍເພິ່ນບໍ່ຄິດເລີຍເນາະ. ມື້ນີ້ກໍບ່າວຊາຍກໍອັບເດດ ຫຼືວ່າເຮັດແອ້ມ ພີ່ນ້ອງ ໃຫ້ຍາຍກັບຕາເພິ່ນ ພໍລົມບໍ່ໄດ້ເຂົ້າ. ມື້ຄືນນີ້ລົມເຂົ້າ ເພິ່ນວ່າ ແບບວ່າມັນເຫັນໝົດເດ້ ເພາະວ່າໄດ້ແອ້ມເນາະນ້ອງເນາະ. ໂດຍ ຕອນນີ້ໄດ້ແອ້ມແລ້ວກໍໄຄແນ່ຢູ່. ແມ່ນ ແຕ່ວ່າຕອນນີ້ນີ້ ທາງນີ້ນີ້ຍັງບໍ່ທັນໄດ້ມ້າງ ພີ່ນ້ອງ ເນາະນ້ອງເນາະ. ໂດຍ ເພາະວ່າເຮົາຍັງບໍ່ທັນມີງົບ ພີ່ນ້ອງເອີຍ. ນີ້ ທາງນີ້ກໍຍັງບໍ່ທັນໄດ້ມ້າງ ພີ່ນ້ອງ. ນີ້ ໃນໃຈກໍວ່າຊິມ້າງແລ້ວກໍປິດ ຖ້າມີງົບ ພີ່ນ້ອງເອີຍ. ແຕ່ວ່າແຜ່ນລຽບນີ້ ເພາະວ່າບ່າວຊາຍໄລ່ຮຽບຮ້ອຍແລ້ວເນາະ. ແຜ່ນລຽບນີ້ ແປ້ນກໍ ມີແລ້ວ ແຜ່ນລຽບນີ້ຖືວ່າໄດ້ແລ້ວ ແຜ່ນລຽບ ແຜ່ນລຽບມີແລ້ວ ແປ້ນກໍມີແລ້ວ ບໍ່ມີແຕ່ໄມ້ ໄມ້ເສັ້ນອັນດຽວ ໄມ້ສີ່ແປກສອງໂຕ ຂາດແຕ່ໄມ້ສີ່ແປກສອງໂຕ ພີ່ນ້ອງເອີຍ. ພຸ້ນ ຕາກັບຍາຍເພິ່ນກໍຢູ່ໃນ ພີ່ນ້ອງເອີຍ ເພິ່ນ ອັນນັ້ນ ນີ້ແຫຼະ ມ້ຽນເຄື່ອງມ້ຽນຂອງ ພີ່ນ້ອງ ເພື່ອຊິ ເພິ່ນຊິນອນມື້ແລງ ເຂົ້ານອນມື້ແລງແຫຼະ ພີ່ນ້ອງ. ນີ້ ເບິ່ງຕິພຸ້ນເນາະ ສັ່ນຈຸກກຸກເນາະ ທາງນີ້ເນາະ. ທີ່ວ່າ ອັນນີ້ເປັນທີ່ວ່າອັນເກົ່າ ຈົນແທບຊິບໍ່ມີປ່ອງເລີຍນະ ປ່ອງບໍ່ມີເລີຍ ແບບວ່າຄືແບບຄອກໄກ່ແບບນັ້ນເລີຍເນາະ. ເອີ ເປັນຈັ່ງໃດ ກໍຄິດສົງສານ ພີ່ນ້ອງເອີຍ ບ່າວຊາຍກໍເລີຍມາອັບເດດ. ກໍບໍ່ຄິດວ່າຊິໄດ້ສ່ຳນີ້ແຫຼະ ພີ່ນ້ອງເອີຍ ແຕ່ວ່າໃນໃຈກໍຢາກໄດ້ກວ່ານີ້ອີກ ແຕ່ວ່າຍັງບໍ່ທັນມີຕອນນີ້ເນາະນ້ອງເນາະ. ຢາກໄດ້ໃຫ້ມັນຮຸ່ມໝົດ ແລ້ວກໍມີນອກເປິງຢູ່ເນາະ ແລ້ວກໍເຮືອນຄົວ ກໍດີໃຈແລ້ວເນາະ. ໂດຍ ໄດ້ສ່ຳນີ້ກໍຖືວ່າດີໃຈແລ້ວ ຖ້າວ່າມີຜູ້ໃຫຍ່ເພິ່ນສົມທົບຕໍ່ ກໍທາງພວກນ້ອງກັບອ້າຍຊາຍກໍຊິໄດ້ມາ ຕໍ່ເຕີມ ຕໍ່ເຕີມ ແຕ່ຖ້າວ່າບໍ່ມີກໍແມ່ນຊິໄດ້ໂຈະແຕ່ສ່ຳນີ້ ໂຈະແຕ່ສ່ຳນີ້. ຖ້າຫາກວ່າບໍ່ມີຕະຫຼອດເລີຍກໍ ແມ່ນແນວນີ້ເລີຍ ແນວນີ້ເລີຍແຫຼະພີ່ນ້ອງເອີຍ. ເພາະວ່າມັນບໍ່ມີເດ້ເນາະ ມັນບໍ່ມີເດ້ ເພາະວ່າ ກໍຊິໄດ້ເຮັດແບບນີ້ເລີຍ. ຖ້າມີຜູ້ໃຫຍ່ເພິ່ນສົມທົບກໍຊິໄດ້ແອ້ມ ແລ້ວກໍຕໍ່ນອກເປິງອອກມາ ແລ້ວກໍເຮັດເຮືອນຄົວໃຫ້ຍາຍເພິ່ນຢູ່ທາງຝັ່ງນັ້ນ. ມັນກໍຊິເປັນເຮືອນງາມເລີຍ. ໂດຍ ເປັນເຮືອນແບບເສັດສົມບູນເລີຍ. ປ້າ ພໍດີຄ່ຳຂະໜາດນັ້ນເລີຍ ຄ່ຳມືດຕື້ຕາ. ເຮັດຫຍັງ? ແປງ ແປງໄຟ. ເອີ ໂອ້. ແຜ່ນລຽບຫັ້ນໂອເຄຢູ່ບໍ່? ເບິ່ງຫັ້ນວ່າປະຢູ່ຫັ້ນໄດ້ບໍ່? ນີ້ແຜ່ນລຽບ ຫຼືວ່າເອົາສັ້ນບໍ່? ສັ້ນເອົາແຫຼະ. ນີ້ແຜ່ນລຽບນີ້ບໍ່ເປັນນອນເດ້ນີ້ ສັ້ນບໍ່? ສັ້ນເບື້ອງນີ້ເນາະ. ບໍ່ ໜູວ່າຖ້າບໍ່ສັ້ນກະຕູດມາພີ້ກະໄດ້ ມັນກະບໍ່ໄດ້ຮອດອັນນັ້ນ. ມັນກະບໍ່ຫຼາຍ ສີ່ແຜ່ນ ມັນກະບໍ່ເປັນຫຍັງດອກສັ້ນ. ຢ້ານ ເບິ່ງ ບ່າວໄຊຊິລອງຂຶ້ນຊັ້ນ ຢ້ານແບບຍ່າງອີ່ຫຍັງມັນຊິອັນນັ້ນ ມັນບໍ່ລົ້ມ. ເບິ່ງ ບ່າວໄຊຊິລອງຂຶ້ນເຮັດໃຫ້ເບິ່ງ. ເອົາ ຈັບເບິ່ງກ່ອນ. ສະບາຍດີເດີຍາຍເດີ. ສະບາຍດີເດີ. ນອນຫຼັບຝັນດີ ມື້ແລງເຮືອນໃໝ່. ເບິ່ງ ຊິຊັ້ນໃຫ້ເບິ່ງ. ໂດຍ ປັດດີໆເດີ ມື້ແລງນີ້ເດີ. ແບບນີ້ ຊັ້ນ. ເຕັມແຕກນະ. ບໍ່ແຕກດອກ. ດຽວ ໂອ້ ແຕກ. ຢູ່ຫັ້ນກະ ບ່າວໄຊໄປເຮັດຕອນສະໄໝຢູ່ໄທ ຈັບຄົນດຽວນີ້ເລີຍ. ຊັ້ນນັ້ນນີ້ ບໍ່ມີລົ້ມ. ເປັນບໍ່? ຫັ້ນ ນະ ບໍ່ເຄີຍນີ້ ຢາກສີສັ່ນໆເດ້ພີ່ນະ. ແມ່ນ ບົວລະບັດກ່ອນ ອັນນັ້ນກ່ອນຕິ. ໂອເຄ ເອົາ ຕົວນີ້ ອັນນັ້ນຕັນເບິ່ງນີ້ໄດ້ບໍ່? ມື້ແລງເພິ່ນນອນອັນນີ້ ຕັນ ມັນຊິລົ້ມບໍ່? ຕັນອັນນີ້ນີ້. ແມ່ນ ເຮັດແບບນີ້ເດ້ ເພາະວ່າມັນບໍ່ອັນນັ້ນ. ປິດອັນນີ້ບໍ່? ປິດບໍ່? ຢ້ານບໍ່? ເອົ້າ ຕື່ນມາປິດຫັ້ນນະ. ເອົ້າ ເພາະເຂົາຫຼຽວບໍ່ເຫັນອີ່ຫຍັງ. ບໍ່ລົ້ມດອກນີ້. ບໍ່ລົ້ມ ບໍ່ລົ້ມ. ລົມພັດບໍ່ໄດ້ລົ້ມ. ບໍ່ສູນມັນແຫຼະ ບໍ່ຕ້ອງສູນມັນ. ບໍ່ສູນແຫຼະ. ລົມພັດມັນກໍບໍ່ໄປດອກ ມັນບໍ່ແມ່ນລົມພາຍຸ ມັນຊິເອົາໄປໄດ້ ແຜ່ນລຽບໜັກເປັນໜັກ. ໜັກເຕີບເດ້ນີ້ ໂອ້ ໜັກເລີຍເນາະ. ພີ່ນ້ອງເອີຍ ປິດໄວ້ກ່ອນ. ໜັກເດີ. ປິດໄວ້ກ່ອນ ພີ່ນ້ອງເອີຍ. ມາ ດຽວສາຍຊິຈັບ ນີ້ບ່ອນທີ່ວ່າເຄື່ອງຕາກັບຍາຍ ເບິ່ງຕິ ສາດ ສາດປູ ພີ່ນ້ອງເອີຍ ສາດກໍບໍ່ມີ ສາດແບບລຸ້ນເກົ່າເນາະ. ຈັ່ງໃດພວກລູກໄດ້ມາເຮັດເຮືອນ? ໂອ້ຍ ໄດ້ເຮັດເຮືອນເຮັດຊານແລ້ວຄັກແນ່. ຮູ້ສຶກດີໃຈບໍ່? ດີໃຈ ເພິ່ນເຮັດຄັກເພິ່ນເຮັດແນ່. ດີໃຈເນາະ. ຄິດຢູ່ບໍ່ວ່າຊິໄດ້ສ່ຳນີ້? ໂອ້ ເຂົາບໍ່ຄິດເລີຍ ລູກບ້ານເອີຍ ບໍ່ຄິດ. ຄັນຍາຍໄປຫາເອງນີ້ ຈັກປີ ຫຼືວ່າຈັກເດືອນ ຫຼືວ່າຈັກມື້ໄດ້? ຂ້ອຍບໍ່ກະ ຂ້ອຍບໍ່ກະ ຂ້ອຍຫາເອງ ຂ້ອຍກໍບໍ່ກະ ຂ້ອຍບໍ່ກະຊິໄດ້. ບໍ່ກະວ່າຊິໄດ້ເລີຍ? ບໍ່ໄດ້ເລີຍ ສະພອງສະບັນຍໍ ສະພອງຕາຍລູກຫວາ. ໂອ້ຍ ປານນັ້ນພຸ້ນບໍ່? ໂອ້ຍ ກໍບໍ່ໄດ້. ໄດ້ກໍບໍ່ໄດ້ເນາະ ເປັນໄຂ້ເປັນຫຍັງ. ແມ່ນ. ກິນຫຍັງ? ເຮັດຫຍັງກິນນີ້? ກໍລວກຜັກ. ລວກຜັກຫຍັງນີ້? ໂອ້ຍ ໝາກເຂືອເຂົາປາດຫັ້ນ. ໝາກເຂືອປາດກິນ. ໝາກເຂືອໃຫຍ່ຫັ້ນ. ໂອ້ ລູກຊາຍກິນ ຂ້ອຍເອງບໍ່ກິນດອກ ກິນບໍ່ໄດ້. ມື້ແລງນີ້ນອນນີ້ບໍ່? ໂດຍ ນອນນີ້ແຫຼະ. ໂອ້ ບໍ່ໄດ້ຊິມີບ່ອນນອນນີ້. ປັດເດີ ປັດກວາດນອນ. ຊິປັດຢູ່ດອກມື້ແລງ ມື້ນີ້ຄືນນີ້ບໍ່ໄດ້ປັດໄດ້ກວາດ ນອນເລີຍ. ມື້ນີ້ຄືຊິບໍ່ລົມພັດດອກ ບໍ່ເຫັນຫຍັງແລ້ວມື້ນີ້ນີ້ ປິດແລ້ວເດ້. ແມ່ນແຫຼະ ບໍ່ພັດແລ້ວ ຕະກີ້ຫັ້ນ ໂອ້ຍ ລົມເຂົ້າເລີຍ. ລົມເຂົ້າເລີຍເນາະ. ນີ້ເບິ່ງຂຶ້ນມານີ້ກໍອຸ່ນເລີຍ. ເລີຍ ອຸ່ນດີ. ຄືນນີ້ກໍບໍ່ປະມາດ ບໍ່ໜາວໃດ. ບໍ່ໜາວບໍ່? ມັນຮອດຍາມຮ້ອນ ບໍ່ໜາວ. ຈັກໜ້ອຍນີ້ໄດ໋ ນີ້ໜາວເດ້ ຈັກໜ້ອຍ. ຈັກໜ້ອຍເດືອນ 3 ເດືອນ 4 ນີ້ໜາວເດ້. ແມ່ນແລ້ວ. ມີແຕ່ນັ້ນເດີ ທາງລູກກະຊິເມືອກ່ອນ ມື້ອື່ນ ໂດຍ ຊິມາອັບເດດໃໝ່. ໂດຍ ມື້ອື່ນພຸ້ນແຫຼະຊິມາອັບເດດເດີ. ຖ້າມີຫຍັງກະຊິເຂົ້າມາບອກມາຫຍັງແຫຼະ. ກະໂອເຄຢູ່ພີ່ນ້ອງເອີຍ. ກະບໍ່ໄດ້ຕີງແນ່ນີ້. ແມ່ນແຫຼະ. ແໜ້ນດີຢູ່. ແໜ້ນດີແໜ້ນງ່າຍ. ແຕ່ວ່າມັນ ເຮົາຄັນມີໄມ້ເຮົາຊິໃສ່ອີກ ໃສ່ໄດ້ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ປິດ ມັນຈົ່ງໃສ່ໄດ້ເລີຍ. ມີໄມ້ກໍໃສ່ ບໍ່ມີກໍປະໄວ້ໃນນີ້ກໍໂອເຄ ຢູ່ໄດ້ນະ. ໄດ້ແລ້ວແຫຼະເນາະ. ຢູ່ດີມີແຮງ ນອນຫຼັບຝັນດີເດີມື້ນີ້ເດີ. ໂດຍ. ໂອເຄ ຈອກເມືອກ່ອນບັດນີ້. ເດີຕາເດີ ຢູ່ດີມີແຮງເດີ. ຢູ່ດີມີແຮງ. ໄປພີ່ນ້ອງເອີຍ ໄປສົ່ງນ້ອງບຸດສະບາກ່ອນ ຄ່ຳແລ້ວບັດນີ້. ໂອເຄ ບ່າວຊາຍກໍຊິໄດ້ອອກເມືອ ຫຼືວ່າເຮັດນີ້ກໍໄດ້ສ່ຳນີ້ແຫຼະພີ່ນ້ອງ ມື້ນີ້ ມື້ອື່ນມີແຕ່ມາຕໍ່ເຕີມໃໝ່ ຖ້າມີກໍຊິຕໍ່ເຕີມອີກພີ່ນ້ອງເອີຍ. ຕອນນີ້ກໍຄືຂາດສັງກະສີ ແລ້ວກໍໄມ້ແປ້ນ ແລ້ວກໍໄມ້ເສັ້ນພີ່ນ້ອງເອີຍ. ຕອນນີ້ຂາດສາມຢ່າງພີ່ນ້ອງເອີຍ. ຖ້າມີຜູ້ໃຫຍ່ໃຈດີ ຫຼືວ່າຢາກສົມທົບ ກໍຕິດຕໍ່ມາຫາທາງບ່າວຊາຍເດີພີ່ນ້ອງເດີ ເພື່ອໃຫ້ຕາກັບຍາຍໄດ້ເຮືອນຫຼັງງາມໆ ພີ່ນ້ອງເອີຍ. ແຕ່ວ່າຕອນນີ້ກະທາງອ້າຍຢູ່ສະຫະລັດເພິ່ນກະຍັງບໍ່ທັນໄດ້ວ່າຫຍັງພີ່ນ້ອງເອີຍ ເພາະວ່າເພິ່ນກະຍັງບໍ່ທັນຕິດຕໍ່ມາພີ່ນ້ອງ ກະລໍ ແຕ່ວ່າລໍຖ້າທາງອ້າຍ ເພາະວ່າຖ້າມີຜູ້ໃຫຍ່ເພິ່ນກະສົມທົບຕໍ່ເຕີມຫັ້ນນະພີ່ນ້ອງ ຕໍ່ເຕີມທີ່ວ່າທີ່ອ້າຍເພິ່ນໃຫ້ມາເທົ່ານີ້ ແລ້ວກະມີຜູ້ໃຫຍ່ເຂົ້າມາອີກຕໍ່ເຕີມ ຢາກຊື້ສັງກະສີ ຫຼືວ່າຊື້ໄມ້ເສັ້ນມາຕໍ່ເຕີມ ເພື່ອເອົາບຸນນຳກັນພີ່ນ້ອງ ເພື່ອໃຫ້ຕາກັບຍາຍໄດ້ຢູ່ຢ່າງສວຍງາມພີ່ນ້ອງ. ມີແຕ່ຄ່ຳມືດແລ້ວພີ່ນ້ອງ ບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກ່ອນອື່ນກໍຂອບມຸກຂອບໃຈເດີທາງອ້າຍແຂກຢູ່ສະຫະລັດອາເມລິກາພີ່ນ້ອງ ທີ່ໃຫ້ບ່າວຊາຍເປັນສະພານບຸນໃຫ້ ກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍເດີ. ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ມາພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.